ບໍ່ຮູ້ຫຍັງເລີຍ ສະໝ້ອຍສະໝີເລີຍ. ຍັງຄິດວ່າຮູ້ສຶກແບບວ່າເຈົ້າຂອງມີລູກມີຫຍັງແຫຼະ ເປັນແບບຊັ້ນແບບຊີ້ເນາະ. ກໍຮູ້ສຶກຢູ່. ຄືແນວໃດຈ້ະ? ຄືວ່າຮືຊະ. ຮູ້ສຶກແບບໃດ? ແບບຮູ້ສຶກດີໃຈໄດ້ລູກໄດ້ເຕົ້າຫັ້ນຕິເນາະ. ຄືວ່າແຕ່ລະມື້ນີ້ຜົວນີ້ໄປຂຶ້ນອ້ອຍຄູ່ມື້. ໂດຍ. ຂຶ້ນບໍ່ຄືຕັດ? ເຂົາຊິປິດໂຮງງານລະ. ເຂົາເດ້ງບໍ່? ເຂົາຊິປິດหีບເນາະ. ປິດແລ້ວກໍຊິ ເຂົາລ້າງหีບຊື່ໆນະ. ປິດແບບໃດເຮັດ? ປິດหีບ. ເຂົາປິດ ຫີບ ເອີ້ນວ່າປິດຫີບໄດ໋. ແລ້ວກໍລ້າງຫີບ ແລ້ວກໍເອົາອ້ອຍເຄມີ ຄືວ່າຫຍັງລະ ເຂົາວ່າ ອ້ອຍທີ່ເຂົາເຈົ້າຂຶ້ນນັ້ນ ໄປຂຶ້ນຢູ່ໂຮງງານພີ້ບໍ່? ໂຮງງານນ້ຳຕານພີ້ບໍ່? ບໍ່ໄດ້ຂຶ້ນຕາມສວນແບບຄືວານນີ້ບໍ່? ຕາມສວນ. ຕາມສວນ ແບກຂຶ້ນລົດແຫຼະ. ແບບເຂົາເຫັນວານນີ້ແຫຼະ. ແມ່ນ. ແບກຂຶ້ນລົດແລ້ວກໍມາແກ່ເຂົ້າໂຮງງານ. ຕັນເທົ່າໃດລາວຂຶ້ນນະ? ຈັກບໍ່? ນ້ອງຕຸກບໍ່ຈັກຫຍັງເລີຍ. ເພາະວ່າເຂົາຊິໄລ່ເປັນຕັນເປັນຕັນ. ແຕ່ເຊົ້າບໍ່ເພິ່ນໄປແຕ່ລະມື້? ມື້ເຊົ້ານີ້ໄປແຕ່ 5 ໂມງ. ສະແດງວ່າໄປເຮັດແລ້ວແຕ່ນະ ແລ້ວໄວນີ້ແມ່ນມາໄວເນາະ. ເພາະວ່າທາງອາວເຈົ້າກໍມານຳມື້ກີ້ນີ້ເນາະ. ລາວໄປເຮັດຄົນລະບ່ອນບໍ່? ຄົນລະບ່ອນ. ເພິ່ນຊິປິດມື້ວັນພຸດ. ບໍ່? ແຕ່ລະຄົນ ແຕ່ລະງານມັນບໍ່ຄືກັນພີ່ນ້ອງເອີຍເນາະ. ກໍຄືແບບ ແຕ່ລະເຈົ້າຂອງ ເຂົາຍັງບໍ່ແມ່ນດອກວ່າແລ້ວໄວແລ້ວຂຶ້ນໄວ ແຕ່ວ່າສົມມຸດວ່າລົດນີ້ມັນມີສອງຄັນ ບັດນີ້ຂຶ້ນເຕັມລົດສອງຄັນ ກໍອັນນັ້ນ ຄັນມັນມາໄວກະ ເຮົາກໍຂຶ້ນໄປຈົນຄ່ຳພຸ້ນແຫຼະເນາະ. ເພາະວ່າເຂົາໄລ່ເປັນຕັນເດ້ ຄັນເຈີລົດໃຫຍ່ແດ່ກໍເພື່ອຊິເຕັມ ມັນກໍໄດ້ຫຼາຍແດ່. ກໍຂຶ້ນອ້ອຍນີ້ເຂົາໄລ່ເປັນຕັນບໍ່? ແມ່ນ. ເຮົາບໍ່ໄດ້ນັບມັດບໍ່? ບໍ່ໄດ້ ນັບມັດກໍມັນກໍໄດ້ຫຼາຍແຫຼະ. ຄືວ່າສົມມຸດເຮົາຂຶ້ນຫ້າຄົນບັດນີ້ ຖ້າໄດ້ 5 ຕັນ ເອົາຄົນລະຕັນ. ຂ້ອຍເຄີຍຂຶ້ນຢູ່ແຕ່ກີ້. ຕັນລະແສນບໍ່? 50 ບາດ ແຕ່ກີ້ຂ້ອຍເຄີຍຂຶ້ນ. ໜ້ອຍນະ. ບໍ່ໄດ້ແພງດອກໃດເນາະ. ຕັນລະແສນ ເຂົາໄປຂາຍ ເຂົາຊິໄດ້ກຳໄລສ່ຳໃດຫັ້ນນະ. ສະແດງວ່າເບົາລີນີ້ເຮັດມາເບິດທຸກຢ່າງ. ເຮັດມາເບິດທຸກຢ່າງແລ້ວ ຕັດອ້ອຍ ຂຶ້ນອ້ອຍ ແບກອ້ອຍນີ້ນະ. ຕັດກໍຕັດ ໂຫດອີ່ຫຼີ. ໂອ້ ໄດ້ຍ້ອນອີ່ຫຼີນີ້ ປ້າເຈົ້ານີ້ເນາະ. ປ້າໝວຍບໍ່ ຊື່ປ້າເຈົ້ານະ? ໂດຍ. ຂະຫຍັນເນາະ ປ້າໝວຍເຈົ້ານະ. ແມ່ນ. ຂ້ອຍຊິໄປເບິ່ງປ້າໝວຍຕາກເຄື່ອງພຸ້ນເດີ. ໄປເບິ່ງປ້າໝວຍຕາກເຄື່ອງ. ແມ່ນ. ວ່າບອດມາຄືບໍ່ເຫັນລາວລົງຄລິບມື້ວານ. ຍັງບໍ່ໄດ້ລົງ. ຍັງທັນໄດ້ລົງນະເນາະ. ລາວເອົາຫຍັງມາໃຫ້ຕອນແລງ? ເປັນຫຍັງນີ້? ໄປເອົາໄຟໃໝ່ບໍ່? ມາຢ້ຽມອີກເດ້ເນາະ. ມາຢ້ຽມນ້ອງນ້ອຍເພິ່ນ. ແຕ່ນ້ອຍພຸ້ນບໍ່ນີ້? ແຕ່ 8 ເດືອນພຸ້ນ. ເຈັບບໍ່ລະ? ເຈັບບໍ່? ເມື່ອຄືນນີ້ຄືຈະໄຫ້. ບໍ່ໄດ້ ຄືນນີ້ບໍ່? ໄຫ້ບໍ່? ນ້ອງຕຸກບໍ່ໄດ້ນອນເລີຍ. ໄດ້ນອນຕອນ 12 ໂມງ. ມີແຕ່ປັດ ໝັ່ນປັດໄດ໋ນີ້ ຊຸມເຈົ້າທ່ຽວເຂົ້າທ່ຽວອອກ ມັນມີຂີ້ຝຸ່ນທີ່ນອນ. ມີຂີ້ດິນຂີ້ຝຸ່ນ ປັດອອກໃຫ້ມັນແປນ. ແມ່ນນັ້ນແຫຼະ. ລູກເຈົ້າມັນຊິຄັນຄາຍຫັ້ນແຫຼ້ວ. ເດັກນ້ອຍເຮົາລ້ຽງ ຕ້ອງໃຫ້ມັນສະອາດ. ເພາະວ່າ ຄາຍໄດ້ເດັກນ້ອຍ. ແມ່ນ. ພື້ນທີ່ມັນຕ່ຳນະ ມັນໄລຍະ. ກັບລົມພັດມາ. ລົມພັດມາ. ກາງຄືນນະ ພໍ່ນອນນີ້ບໍ່? ໂດຍ. ເຈົ້ານອນດຸ່ມພີ້. ເຂົາຢ້ານແລ້ວບໍ່ຫຼິ້ນໄພ້? ຍັງ. ຍັງຫຼິ້ນ. ຈັກຄືນຫຼິ້ນໄພ້? ຈົນອອກພຸ້ນແຫຼະ. ເນາະ. ຫຼິ້ນໃນໃສ? ຫຼິ້ນໃນນີ້ນະ. ເນາະ. ເມື່ອຄືນນີ້ກໍບໍ່ໄດ້ ໄຫ້ເຈັບຂໍ້ມືເດ້. ດີດຂໍ້ມືບໍ່? ຫຼິ້ນດີດຂໍ້ມື. ໂຫດອະດິ. ແລ້ວກໍຫຼິ້ນດີດຂໍ້ຫູບາດນີ້. ເຮັດດີດຫູ. ຫູຊິບໍ່ແດງເບິດບໍ່ຊະ? ກະແດງເບິດແລ້ວ ຫູນ້ອຍ ຫູນ້ອຍສຸດເດ້. ແຕ່ວ່າເອົາຫຼິ້ນເອົາເງິນເອົາຄຳ ຫຼິ້ນຊື່ໆ. ແມ່ນ ຫຼິ້ນເອົາເງິນເອົາຄຳຈັ່ງໃດ? ປູ່ໄປວຽກເນາະ ມື້ນີ້ກະເນາະ. ໂດຍ. ລາວຂຶ້ນນ້ອຍຄືກັນບໍ່ ປູ່ເຈົ້າກະ? ບໍ່ ໄປສົ່ງເຂົ້າ. ສົ່ງເຂົ້າລູກຊາຍລາວຕິ? ໂດຍ. ລູກຊາຍຂຶ້ນນ້ອຍນີ້. ແມ່ນ. ໂດຍ. ໄປທາງໜ້າພ້ອມນະ. ເອົ້າ ເຂົາໄປຂຶ້ນນ້ອຍແລ້ວ ເຂົາບໍ່ໄດ້ຖືເຂົ້າໄປແບບນີ້ບໍ່? ຜູ້ຕັດອ້ອຍ. ອໍ ໄປຕັດແລ້ວນອນພຸ້ນເລີຍ. ໂດຍ. ແລ້ວເຂົ້າແລ້ວໜຶ້ງໄປສົ່ງຢູ່ພີ້. ໂດຍ. ທຳມະດາແລ້ວເນາະ. ໂອ້ຍ. ທ້າວນີ້ໃຫຍ່ ເອີຍ ນາງນີ້ໃຫຍ່ພຸ້ນແລ້ວ ຈຶ່ງໄດ້ຂຶ້ນໄປຢູ່ພຸ້ນບາດນີ້. ໂດຍ. 5 ເດືອນບໍ່ ເຈົ້າຈຶ່ງຊິໄປຢູ່? ກະວ່າລາວຫັນຈັກໜ້ອຍບໍ່? ໂດຍ. ລາວກໍຢາກອຸ້ມຂຶ້ນໄປຫຼິ້ນຢູ່. ຖ້າເຈົ້າມີເງິນມີຄຳນີ້ ຊິເຈາະນ້ຳໃໝ່ບໍ່ ຫຼືວ່າຈັ່ງໃດ? ເພາະວ່າໄປຢູ່ມັນຕ້ອງມີນ້ຳໄດ໋ເນາະ ບ່າວວຽງ. ໂດຍ. ຄືຂ້ອຍເວົ້າຫັ້ນແຫຼະ ຖ້າວ່າ ຄືວ່າທາງຜູ້ຫຼັກຜູ້ໃຫຍ່ເພິ່ນຖາມມາ ຄືຂ້ອຍເວົ້າຫັ້ນແຫຼະ ຖ້າທີ່ອັນເພິ່ນຊິເຈາະ ຖ້າວ່າມີຄົນຄືນ້ອງຕຸກນີ້ກັບລົງໄປຢູ່ພຸ້ນ ເພິ່ນກໍຊິເຈາະ ຄືທາງອັນເອື້ອຍຈູດີ້ຜູ້ເພິ່ນອັນນັ້ນ ເພິ່ນກໍບໍ່ໄດ້ວ່າຫຍັງ ຢາກເຈາະກໍເຈາະໂລດ ໃນດິນໃນຫຍັງ ເຈາະນ້ຳເຈາະຫຍັງໃຫ້ ຖ້າວ່າມີຄົນຢູ່ກໍດີຫັ້ນນະ. ແຕ່ວ່າເຈາະ ໃນໃຈເຮົາກໍ ເຮົາຢາກຂຶ້ນໄປຢູ່ພຸ້ນນະ. ຢາກໄປຢູ່ພຸ້ນບໍ່? ໂດຍ. ແຕ່ມັນຍາກນຳນ້ຳເດ້. ຍາກນຳນ້ຳມາຊື່. ໂດຍ. ຍາກນຳນ້ຳນຳໃນເນາະ. ໂດຍ. ຄັນມີນ້ຳມີໃນແລ້ວກໍ 2-3 ເດືອນເຈົ້າກໍຂຶ້ນໄປຢູ່ແບບນີ້ບໍ່? ກະວ່າຄົນນ້ອຍແຂງແຮງນະ ຈັກໜ້ອຍນະ. ຫັນເຕີບເນາະ. ແມ່ນ ກະວ່ານ້ອງຕຸກອຸ້ມຍ່າງໄດ້ນະ. ກໍງ່າຍ ອຸ້ມທົ່ວໄປເລີຍແຖວນີ້. ບໍ່ ອຸ້ມທົ່ວໄປເລີຍ. ໂດຍ. ເນາະ ຄອຍຈັບ. ນັ້ນແຫຼະ ແຕ່ວ່າຜູ້ໃຫຍ່ເພິ່ນກໍວ່າ ຕ້ອງໃຫ້ເວລາເພິ່ນແດ່ຈັກໜ້ອຍ ແຕ່ເພິ່ນໃຫ້ເຮົາຖາມມາຊື່ດອກ ມື້ວານນີ້ນະ. ລາງເທື່ອເພິ່ນກໍຊິເຈາະໃຫ້ຫັ້ນແຫຼະນ້ຳນະ ເພາະວ່າສິ່ງທີ່ຈຳເປັນນະຄືນ້ຳຫັ້ນແຫຼະ. ແມ່ນ. ເຮົາຕ້ອງຊັກຜ້າອ້ອມຜ້າແອ້ມຄືແບບນີ້ແຫຼະເນາະ. ຕົບຂີ້ຕົບຍ່ຽວ ຫຼານນ້ອຍ. ເພາະວ່າເພິ່ນກໍໃຫ້ເຂົ້າມາຖາມວ່າຈຸດປະສົງເພິ່ນກໍຄືເພິ່ນຢາກເຈາະນ້ຳໃຫ້ຫັ້ນແຫຼະ ຂອງແນວມັນບໍ່ມີນ້ຳຢູ່ໃນຫັ້ນນະ. ເຈາະນ້ຳນີ້ເຮົາເຈາະອິ້ວເອົາມັນກໍງ່າຍຢູ່ເນາະ. ໂດຍ ວ່າເຈາະບັດນີ້ແຫຼະ ບໍ່ໄດ້ໃຫ້ຂຸດໃຫ້ຫຍັງລົງນ້ຳໄດ໋ ເພິ່ນວ່າ ຂຸດແລ້ວມັນເສຍບາດ. ເພິ່ນຂຸດບໍ່ ເຈາະຕະກີ້? ເຮົາຜ່າໄຫຼແລ້ວມັນເອົາຂຶ້ນບໍ່ໄດ້ ຈົນເຂົາເຈົ້າຂຸດລົງແລ້ວມັນເສຍເລີຍເນາະ. ແລ້ວເຮົາຫຍຸ້ມເອົາກໍໄຄຢູ່ດອກ ມັນບໍ່ໄດ້ອັນນັ້ນນະ ຄ່ອຍຫຍຸ້ມໄປ ເທື່ອເລັກເທື່ອນ້ອຍ ຫຍຸ້ມໃສ່ຖັງໄວ້ແບບນີ້ນະ. ຫຍຸ້ມເອົາ ແຕ່ຄາວກີ້ແຮງເຕັກສັກມື ແຮງຫຍຸ້ມອອກນ້ອຍຊັບ. ໂດຍ. ຂ້ອຍເຄີຍຫຍຸ້ມອອກນ້ອຍຊ້ຳຕະກີ້. ເຈັບບໍ່? ເອົາມືໄດ້ພາກັນສັກສອງຄົນ ຕຶກໆໆໆ. ແມ່ນຫັ້ນແຫຼະ. ເຈົ້າລູກຫີນແຂງໆນີ້. ບໍ່ຈ່ອຍ ເຄີຍເຫັນບໍ່? ເຄີຍເຫັນ. ໂອ້ ສະແດງວ່າລຸ້ນດຽວກັນແທ້ນະ. ໂດຍ. ນ້ອງຕຸກບໍ່ທັນດອກ ນ້ອງຕຸກ. ຜົມລາວລຳຄັກຊ່ຳເນາະ. ແມ່ນ. ແລ້ວຜົມແມ່ຄືແດງ ຍ້ອມບໍ່ແມ່? ຍ້ອມຫົວແດງມາຈັກ. ຜູ້ໃດຊິຍ້ອມຫົວແດງຕະກີ້? ຕິກ. ນ້ອງຕິກບໍ່? ຂ້ອຍກໍຈື່ບໍ່ໄດ້ແຫຼະ. ເຂົ້າມາກໍແຕ່ລຸ້ນເຂົາ ນ້ອງຕຸກ ນ້ອງຕິກ ນ້ອງມິກ ຍັງຂີ້ມູກຍ້ອຍຢູ່ເລີຍທຳອິດ. ຈົນໄດ້ລູກອີກແຫຼະ. ເອີ ບັດນີ້ຈົນໄດ້ລູກບາດ. ໄດ້ລູກກ່ອນຮອດເອື້ອຍ. ເອື້ອຍຍັງໄດ້ ນ້ອງຕຸກກໍຍັງນ້ອຍໆ. ແມ່ນບໍ່ ບໍ່ຈ່ອຍ? ກໍເຫັນ ແຕ່ວ່າເພິ່ນຍັງຢູ່ກະຕູບນ້ຳດິນຕອນນັ້ນນະເນາະ. ເພິ່ນມີສອງບໍ່ດຽວນີ້? ມີສອງ. ມີຢູ່ໃນກະຕູບໃນດິນຕອນນັ້ນນະ ຍັງມີກະຕູບ ກະຕູບນ້ອຍໆດອກ ທີ່ເພິ່ນນອນສີ່ຫ້າຄົນ ທັງນ້ອງທັງຫຍັງບຶ້ນຢູ່. ຕອນໃດ? ຕອນຢູ່ພຸ້ນເນາະ. ແມ່ນ ຢູ່ດິນຕອນນັ້ນ ກໍເຂົ້າມາແລກໆ ແຕ່ຂ້ອຍເຮັດຊ່ອງຢູທູບໃໝ່. ນີ້ກໍໄດ້ມີໂອກາດມີເວລາເຂົ້າມາຢ້ຽມນ້ອງຕຸກນຳເທື່ອທັງທີ ຖ່າຍໄປແຫຼະພີ່ນ້ອງເອີຍເນາະ ໃຫ້ທາງຜູ້ຫຼັກຜູ້ໃຫຍ່ເພິ່ນເບິ່ງ ຜູ້ເພິ່ນຍັງຮັກຍັງແພງ ຜູ້ເພິ່ນຢາກຊ່ວຍເຫຼືອທາງນ້ອງໆພຸ້ນ ຕັ້ງແຕ່ແລກໆແລ້ວ. ທາງເບົາລີນະ ເຫຼືອເງິນປະມານ 5-6 ແສນນີ້ແຫຼະນຳເບົາລີນະ ແຕ່ວ່າເບົາລີນະບໍ່ໄດ້ຄຸຍກັບຜູ້ຫຼັກຜູ້ໃຫຍ່ເພິ່ນ. ໂດຍ. ແລ້ວເຮົາກໍບໍ່ຮູ້ວ່າເຮົາຊິຊື້ຫຍັງແດ່ບັດນີ້ ພຸ້ນແລ້ວໂທລະສັບແລ້ວ ພຸ້ນແລ້ວເຮົາຈັ່ງຊິໄດ້ຕິດຕໍ່ກັບເພິ່ນອີກ. ແນວໂທລະສັບເພເນາະ. ໂທລະສັບເຮົາມັນເພ. ເພາະວ່າເພິ່ນໂທມາທາງລາຍບໍ່ຕະກີ້ນະ ເບົາລີ? ທາງລາຍ ເພິ່ນບໍ່ໄດ້ຕິດຕໍ່ມາທາງເຟສ. ແມ່ເຕ້ຍຊື່ເພິ່ນ ເພິ່ນເຄີຍຊື້ລົດຖີບໃຫ້ສາວໃບຫັ້ນເດ້ ຜູ້ນັ້ນລະ ແຕ່ກີ້. ເພິ່ນຕິດຕໍ່ແຕ່ດົນແລ້ວ. ໂດຍ. ເຮົາກໍເລີຍບໍ່ໄດ້ຈັກຊິຊື້ຫຍັງ ທີ່ເຮົາ ຄັນຊິໃຊ້ໄປມົ້ວຊົ່ວມັນບໍ່ໄດ້ໄດ໋ ເງິນຜູ້ຫຼັກຜູ້ໃຫຍ່ເນາະ. ແມ່ນໆ. ເຮົາຕ້ອງໄດ້ປຶກສາກັບເພິ່ນ ແລ້ວກໍເພິ່ນໄດ້ອະນຸຍາດໃຫ້ເຮົາເຮັດນັ້ນເຮັດນີ້. ຕ້ອງຖາມເພິ່ນ. ແຕ່ກ່ອນນະເພິ່ນວ່າໃຫ້ຝາກມາວ່າຊິໂຮມກັນຜູ້ເລັກຜູ້ນ້ອຍ ເຂົ້າເລືອດເຂົ້າຢາງຫັ້ນລະ ເພິ່ນວ່ານະ. ລະມັນແລ້ວແລ້ວໃນສ່ວນນັ້ນເດ້. ແລ້ວກໍເຮົາກໍໄດ້ບອກເພິ່ນແລ້ວວ່າມັນແລ້ວແລ້ວໃນສ່ວນນັ້ນ ກໍມີແຕ່ວ່າ ໂອ້ ໂຮງໝໍໂຮງໝໍຈັ່ງວ່າກັນອີກທີໜຶ່ງ ເພິ່ນວ່ານະ. ໂດຍ. ໂທລະສັບຂ້ອຍເປີດເພແລ້ວບາດນີ້. ແມ່ນຫຍັງຕິດຫົວລູກຂາວໆ? ຫົວງອກບໍ່ຈັກ. ບໍ່ແມ່ນ. ມັນຈະເປັນ ຂີ້ເຫຍື້ອນະ. ໄຂ່. ໄຂ່ສັງຊິມີ? ມີແຫຼະ. ລາວໃຫຍ່ເຕີບແລ້ວເນາະ. ຄືຍັງຕິດຫົວເພິ່ນ. ຢ້ານງິ້ວຢ້ານຫຍັງຫັ້ນແຫຼະ. ຊິແທຫົວໂລ້ນໃຫ້ເພິ່ນເບິ່ງ. ໂອ້ ລາວຫັນກວ່ານີ້ກ່ອນ. ໃຜຊິໄປແທ? ອອກໄພພຸ້ນ. 7 ມື້ພຸ້ນ. ຄົບແລ້ວ. ກາຍ 7 ມື້ແລ້ວ. ຍັງບໍ່ໄດ້ອອກໄພເນາະ. ໄດ້ຈັກມື້? ອີກ 2 ມື້ຮອດ 10 ມື້. ເອີ ມາແລ້ວກ່ອນ. ຄືຫຍ້າລາວແທ້. ອອກໄພກ່ອນ ເນາະ. ເອີ ຄົນນ້ອຍນີ້ນະ ເປັນຕາກະບາບລາວ ນ້ຳຮ້ອນລວກລາວ. ລາວຮ້ອນ ນ້ຳຮ້ອນລວກລາວ. ຈັບໄປຊັ້ນບໍ່? ຢ່າໄປເຮັດແບບນັ້ນຕິ ເອົາຜ້າເອົາຜະສັງຮອງແດ່ ຂາຫັກເດ້ນະ. ແມ່ນ. ມັນບໍ່ໄດ້ຮູ້ຈັກວ່າຊັ້ນເດ້ນະ. ລາວບໍ່ໄດ້ຈັກຫຍັງ ເຂົາມາອຸ້ມລອງເບິ່ງ. ບໍ່ຈັກຫຍັງນ້ອງຕຸກນີ້ເນາະ. ໄປເຮັດແບບນັ້ນບໍ່ໄດ້ ໄດ້ຕາຍຖິ້ມຊື່ໆ. ສະແດງວ່າຖ້າເຈົ້ານີ້ຕ້ອງມີຜູ້ໜຶ່ງຢູ່ຜູ້ໜຶ່ງໄປແມ່ນບໍ່ ນ້ອງມວຍ? ເພາະວ່າອັນນີ້ນະ ຍ່າໃຫ້ເຈົ້າມາຢູ່ນຳເນາະ. ແມ່ນ ໃຫ້ມາດູແລນ້ອງເພິ່ນແຫຼະ ຢ້ານນ້ອງເພິ່ນຢູ່ຄົນດຽວ. ຢູ່ຄົນດຽວ ອຸ້ມລູກບໍ່ເປັນ. ແມ່ນ. ເຈົ້າຫາຜ້າແບບໜາໆມາຕຸ້ມ. ມັນຄືເດີ ເດັກນ້ອຍຍັງອ່ອນຢູ່ເດ້ຫັ້ນ. ແມ່ນ ໆ. ຢ່າອຸ້ມເດັດຂາດ ອຸ້ມເທິງ ມີແຕ່ອຸ້ມເອົາແຂນສອດແຂນ. ເຈົ້າບໍ່ສອນລາວນີ້. ນີ້ໆໆ ມາໜ້ອຍ ມາໜ້ອຍ ມານີ້ ມານີ້ ມາ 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 ລຸງເອົາເງິນໃຫ້ນີ້ ເອົ້າ. ມາພີ້ ໂຕນະ. ທູ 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 ທູດູ. ທູເປັນບໍ່? ທູຢູ່ ທູເອົາເງິນຢູ່ ທູເງິນດູ ທູເງິນດູ ເອົາ. ພີ້ ພີ້. ເອີ ໄປໄວ້ຊື້ໜົມເດີ ໄປໄວ້ຊື້ໜົມ. ເອົາມືຊ້ອນຫົວ ນີ້ໆໆ ຫົວຍັງອ່ອນຢູ່ ບໍ່ໄດ້ເດ້ ແລ້ວກໍເອົາມືຊ້ອນກົ້ນເທົ່ານັ້ນແຫຼະ. ບອກລາວນຳ ລາວອຸ້ມຍັງບໍ່ຢາກເປັນ ຂ້ອຍເຫັນລາວອຸ້ມ ຂ້ອຍກໍຍັງສຽວແທນນະ. ຖືກແຂ້ງຂາຫັກໄຂວ້ ບໍ່ເທົ່າຮອດໄມ້ຈີບແຂ້ວຊິວ່າຂາດເນາະ. ເອົາເງິນໃຫ້ຄົນນ້ອຍຊື້ຂະໜົມ. ຂ້ອຍວ່ານີ້ຄົນນ້ອຍນີ້ ຄັນມີໂອກາດໄດ້ໄປຜ່າຕັດແກ້ມນະ ມັນເປັນແຜເປັນເດ້ຕຸ ຜ່າຕັດແລ້ວສ້າງເຊວໃໝ່ຫັ້ນນະ. ມັນຊິບໍ່ໃຫຍ່ຊ່ຳນີ້ເນາະ. ແມ່ນ ມັນຊິ ແມ່ນລາວເປັນຫຍັງທຳອິດນັ້ນນີ້? ນ້ຳຮ້ອນລວກເຂົາວ່າຫັ້ນນະ. ແລ້ວກໍບາບລາວ ຄັນໃຫຍ່ນີ້ແກ້ບໍ່ໄດ້. ນັ້ນເນາະ ແລ້ວກໍມີເງິນມີຫຍັງຫາແພດຫາໝໍເພິ່ນ ກໍມີໂອກາດ. ໂອ້ ເສື້ອກໍໃຫຍ່ແຕ່ໂຕ. ລາວກິນນົມເລື້ອຍຢູ່ບໍ່ນ້ອງຕຸກ? ໂດຍ ເອີ ເຄີຍກິນເທື່ອໜຶ່ງ. ໄປຈອກນ້ຳຮ້ອນຫະ. ຈອກນ້ຳຮ້ອນ. ກິນເລື້ອຍຢູ່ບໍ່ນ້ຳຮ້ອນກະ? ນ້ອງຕຸກຈັກກິນຫຼືບໍ່? ກິນແມ່ສອງສາມຈອກຫັ້ນ. ຍັງກິນໜ້ອຍແທ້ ສອງສາມຈອກ. ອຸ້ມລູກຢ່າຟ້າວກິນເດີ ໄປຮວດລູກເດີ. ໃຫ້ປ້າອຸ້ມຖ້າແລ້ວກິນ. ຄຸມລາວກິນນ້ຳ. ແມ່ນ. ໃຫ້ປ້າຄຸມເດ້ ຕອນນີ້ປ້າຄຸມ. ເບິດສອງໝໍ້ມື້ວານ. ຮະ? ເຮົາກິນເບິດສອງໝໍ້. ເອີ ຕ້ອງກິນນ້ຳຫຼາຍ ໆ ສອງສາມໝໍ້ກະ ຂອງລູກກະ ກິນໂລດ. ຄ່ອຍໆໄດ້ເຮັດກັບເດັກນ້ອຍ. ເອົາມືຈັບ ມັນບໍ່ເຢັນ. ອ້າວ ນີ້ ກິນຄວາມຮ້ອນນີ້ ຮ້ອນແລ້ວກໍເປົ່ານີ້ ກິນພໍດີແລ້ວ. ໃຫ້ລູກກິນຄວາມເຢັນ. ອັນນີ້ ເຕັມໄວ້ແທ້. ເຕັມແລ້ວບໍ່ໄດ້ລົບມັນ. ໃຫ້ປ້າບອຍມາຢູ່ນຳເນາະ. ຟັງຄວາມປ້າເດີນ້ອງຕຸກເດີ ລາວແຮ່ງໄດ້ລູກກ່ອນເຈົ້າອີກ. ລາວກໍມີຄົນບອກກ່ອນເຈົ້າອີກ ມີຄົນຄຸມກ່ອນເຈົ້າອີກ. ເຈົ້າຢູ່ກຳບໍ່ຕອນເຈົ້າໄດ້ລູກ? ຢູ່. ຜູ້ດຽວບໍ່ລູກເຈົ້າ? ແມ່ນ ຜູ້ດຽວ. ເນາະ ບ່າວຈ້ອຍ. ແມ່ນແລ້ວ. ນີ້ແຫຼະພີ່ນ້ອງເອີຍເນາະ ອັນ ດີເດ້ ມີປ້າຄອຍເບິ່ງແຍງເນາະ ຄົນມາຢູ່ນຳ